ສະບາຍດີຍາມເຊົ້າພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ໝອກ ປາດ ໝອກຄວັນ ຫຼືຄວັນເຕົາວະ ຄືກະດອກກະເດຍແທ້ນີ້ ຄວັນແບບວ່າອັນນັ້ນເລີຍ ຂາວທົ່ວເລີຍ. ນ້ຳອອກຍ້ອຍຈົນວ່າອັນນັ້ນ ດອກໄມ້ພີ່ນ້ອງເອີຍ ດອກເສດຖີ ນ້ຳອອກຍ້ອຍຈົນມີຮອຍປຽກເລີຍ. ເບິ່ງແລ້ວມັນຍ້ອຍ. ທັນວານ້ອຍຕື່ນແຕ່ເຊົ້າໆ ທັນວານ້ອຍກໍໄດ້ ຕື່ນແຕ່ເຊົ້າໆ ພຸ້ນ ທັນວານ້ອຍໝວກເຫຼືອງ ຕື່ນແລ້ວ. ເບິ່ງຄວັນນ້ຳໝອກກັນ ປາ ອາຍນ້ຳຂຶ້ນ. ຫັ້ນນະ ໂອ້ຍ ຄືຕື່ນແຕ່ເຊົ້າແທ້ເຮີ້ຍ ຫຶ? ຕື່ນແຕ່ເຊົ້າເລີຍ ຫຳນ້ອຍເອີຍ ໃຫ້ຕື່ນແຕ່ເຊົ້າແທ້ນໍ ຫຶ? ຄືວ່ານອນເດິກຢູ່ 10 ໂມງ 11 ໂມງ ຄືຕື່ນແຕ່ເຊົ້າແທ້ນໍ. ພໍ່ແມ່ກໍຄືເກົ່າເນາະ ຈູດສະລາມຢູ່ນີ້ແຫຼະຄູ່ມື້ ຈູດສະລາມຄູ່ມື້ ຄູ່ມື້. ອັນນີ້ກໍຕື່ນມາຄືເກົ່າ ທາງນີ້ກໍໄດ້ ບໍ່ໄດ້ເຮັດຫຍັງຄືເກົ່າ. ສະບາຍດີປ້າລຸງ. ຫຼິ້ນເກມຄືເກົ່າ. ຫາໜ້ອຍຕີຫຼັງ ຫາເບິ່ງນ້ອງແດ່ ຫາໜ້ອຍວ່າ ຕື່ນມາກໍຫຼິ້ນເກມ ຄ່ຳມາກໍຫຼິ້ນໂທລະສັບຄືເກົ່າ. ໂອ້ຍ ວ່າຊິຢຸດໄວ້ລະປີໜຶ່ງແລ້ວ ຄືຊິບໍ່ໄດ້ຫຼິ້ນອີກແລ້ວລະ ເບິ່ງ ເພິ່ນຊິບໍ່ໄດ້ຫຼິ້ນຫັ້ນນະ. ວີໂກ້ ວີໂກ້ ມານີ້ ວີໂກ້ ມານີ້ໄວໆ ມານີ້ ວີໂກ້ຄືບໍ່ມາຫຳນະ? ແກ້ວ ເອົາໄປໃສ່ຂວດ. ວີໂກ້ ມານີ້ໄວ. ແກ້ວໃສ່ໄວ້. ໜາວ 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 ພີ່ນ້ອງເອີຍ ໜາວ ໜາວ ໜາວນຳໝອກເດ້ ນຳກັນມາກໍຮ້ອນແລ້ວບາດ ຮ້ອນ. ບັນຍາກາດຂ້າງບົນພີ່ນ້ອງເອີຍ ຂຶ້ນມາອີກແລ້ວມື້ນີ້. ຕາເວັນກຳລັງຂຶ້ນແລ້ວພີ່ນ້ອງເອີຍ. ອາກາດຍາມເຊົ້າໆ. ນ້ຳເຕັມແທັງເລີຍນີ້ ເຕັມແທັງເລີຍນ້ຳ. ນີ້ກໍຄອກງົວພີ່ນ້ອງເອີຍ ງົວມັນກໍຢູ່ຂ້າງນອກ. ຈັກແມ່ນຄວັນອີ່ຫຍັງເລາະ ແນມໄປນີ້ ມັນຄືວ່າຮູ້ສຶກວ່າມົວທີບຢູ່ພຸ້ນ. ໂພດໂພຄວັນ. ໂອ້ ຜັກເຮົາກໍກິນບໍ່ທັນແລ້ວພີ່ນ້ອງເອີຍ ຜັກສະຫຼັດກໍໄດ້ ປູກສ່ຳນີ້ກໍກິນບໍ່ທັນແລ້ວ ຫຼາຍ ມັນໃຫຍ່ແລ້ວມັນກິນນຳກໍບໍ່ທັນ. ຜັກບົວຜັກຫຍັງກໍງາມຢູ່ ແຕ່ວ່າມັນບໍ່ງາມເທົ່າປີທີ່ແລ້ວ ມັນກໍຢາກຫ່າງໆແດ່ຈັກໜ້ອຍ. ໂອ້ ຂ້າງນັ້ນກໍຊິມີຖຽງນາຄົນເດີພີ່ນ້ອງ ຄວັນທາງນັ້ນ ເຂົາເຈົ້າກໍຢູ່ປະຈຳ ແຕ່ວ່າຢູ່ກາງປ່າເລີຍເດ້ນະ ລຶກລັບເລີຍເດ້. ໃກ້ໆ ອັນພາກຫ້ວຍໄປ ມີທົ່ງນາເຂົາທົ່ງດຽວເທົ່ານັ້ນ ຢູ່ກາງປ່າ. ຕາເວັນຂຶ້ນແລ້ວພີ່ນ້ອງເອີຍ. ອອກເບິ່ງສວນນີ້ກ່ອນພີ່ນ້ອງເອີຍ. ຈັກນ້ຳອອກລົງແລ້ວນີ້ ໝາກໂມມັນຊິງາມໄວຂະໜາດໃດ. ນ້ຳອອກລົງ. ງາມແບບສັດຈວດໆເລີຍ ຄວາມໃຫຍ່ນະ ເຫັນບໍ່ພີ່ນ້ອງ? ນັ້ນ ໂອ້ ແມ່ນອີ່ຫຼີ ງາມຂຶ້ນມາແລ້ວນີ້. ໂອ້ ງາມຂຶ້ນມາແລ້ວ ງາມຂຶ້ນມາແລ້ວ. ເພາະມັນບໍ່ມີລົມເດ້ ມັນບໍ່ມີລົມແລ້ວມັນງາມໝາກໂມນະ. ສູບນ້ຳໃສ່ວານນີ້ ໝາກກະໂພດນ້ອຍພີ່ນ້ອງເອີຍ ປຽກເບິດແຖວນີ້. ຫຼາຍມື້ກໍບໍ່ໄດ້ຫົດ ບັດນີ້ສາມສີ່ມື້ ຫ້າມື້ກໍບໍ່ໄດ້ຫົດ ສູບໃສ່ເລີຍ. ມັນຢາກງາມຢູ່ພີ່ນ້ອງເອີຍ ເບິ່ງກ່ອນ. ມັນຢາກງາມ. ເຫັນກະໂພດສາວໂພສີວານນີ້ ປາດ ກະເດັກກະເດາະອີ່ຫຼີ ປູກຫຼາຍ. ນັ້ນແຫຼະ ສ່ຳນີ້ຄືວ່າໂອເຄແລ້ວ ຕົ້ນມັນອວບຂຶ້ນແລ້ວພີ່ນ້ອງເອີຍ ຕົ້ນມັນອວບຂຶ້ນແລ້ວ. ໃຫຍ່ໄວຢູ່ເນາະ. ປາດ ຕົ້ນນີ້ຄືຍາວເລີຍ. ພໍຕັດຍອດໄດ້ກໍສ່ຳນີ້ ຕັດຍອດໄດ້ສ່ຳນີ້ ຕັດໂລດ. ຫາມີດຕັດມາຕັດຍອດກ່ອນ. ຕັດຫຼັງຕູ້ ມັນຕັດນ້ອຍເດ້ ບໍ່ເຫັນ ມັນຕັດນ້ອຍ ມັນເຂົ້າແປັບໆ. ມັນພໍຕັດຍອດແຕກຍອດໃໝ່ແລ້ວເດ້ນີ້. ພໍດີແລ້ວບໍ່ນີ້? ສ່ຳນີ້ນະ ມັນພໍດີແລ້ວ ໂຕທີ່ມັນຍາວເປັນຄືບນະ ພໍຕັດຍອດແລ້ວນີ້. ງາມຢູ່ ງາມຢູ່ພີ່ນ້ອງ. ແຈນີ້ງາມກວ່າໝູ່ ບໍ່ຄິດວ່າມັນຊິງາມ. ມັນມັກດິນແບບນີ້ບໍ່? ແຈນີ້ນະ ງາມ. ມາຕັດຍອດໃຫ້ມັນລາມເຄືອໃໝ່ພີ່ນ້ອງ ນີ້ ແບບນີ້ ເພາະວ່າ ເອົາມີດຕັດມາຕັດຍອດກ່ອນບັດນີ້ ຕັດແຕ່ເຊົ້າ ໃຫ້ແຕກເຄືອໃໝ່. ຕັດຍອດພີ່ນ້ອງ ຕັດຍອດ. ສູບນ້ຳໜອງ ສູບໃສ່ອັນໝາກເຂົ້າໂພດວານນີ້ ບົກລົງບັກຫຼາຍໆເລີຍ. ໂອ້ ປາຍັງແລ່ນເດ້ ພໍໄດ້ກິນຢູ່ປາຄັບພີ່ນ້ອງ. ໜອງນີ້ຢາກເບິດແຫຼະ ກິນຫຼາຍ ຍັງແຕ່ໜອງໃນກໍກິນບໍ່ຫຼາຍປານໃດ. ໂອ້ ດຽວບ່ອນ ມາມັນຕັດອັນນັ້ນພີ່ນ້ອງ ຕັດຍອດແຕງໂມກ່ອນ. ເອົາບ່ອນນີ້ໂລດ ປຶບເຂົ້າໄປ ຖິ້ມ ໃຫ້ມັນແຕກແໜງໃໝ່ ປຶບເຂົ້າໄປ ໄທ ນີ້ຕັດໄປແລ້ວສອງ ຕົວໃດຍາວກໍຕັດ ຕັດເພື່ອຢາກໃຫ້ເຄືອອັນມັນເກີດໃໝ່ເນາະ. ກໍຕາມທີ່ສູດເພິ່ນວ່າ ຄັນເຄືອເກີດໃໝ່ນະ ມັນຈະໃຫ້ລູກງາມ. ຕົວໃດມັນສັ້ນກໍບໍ່ທັນຕັດ. ຕົວນີ້ກໍເພັດເອົາເລີຍ ປຶບ ນີ້ຮຽບຮ້ອຍ. ໄດ້ເບິດແລ້ວຊຸມນີ້ ປຶບ ປຶບ ເອົາ ຕັດເຄືອແຕງໂມພີ່ນ້ອງ ຕອນ ເອີ້ນວ່າຕອນ ເລີ່ມໝົດ ປຶບ ເອົາ ຕົວນີ້ເປັນໃດ ຕັດອອກກໍໄດ້ ນີ້ ຕາມສູດ ຕາມສູດພີ່ນ້ອງເອີຍ. ຄັ້ງແລກເນາະ ເຮົາກໍເບິ່ງໃນອັນຢູທູບມາຄືກັນຫັ້ນແຫຼະ ອາຈານເຂົາສອນມາ ປຶບ ໃຫ້ຕັດຍາມເຊົ້າ ເພາະວ່າຍາມອັນສວຍມາ ບາດນີ້ແດດມາແລ້ວ ພໍດີບາດມັນແຫ້ງ ຕາມສູດເພິ່ນພີ່ນ້ອງເອີຍ. ຕັດເລີຍ ນ້ອຍໆກໍຕັດມັນກໍໄດ້ ກະເທີນລະ ຕອນໝາກແຕງໂມ ນີ້ມັນຈະອອກມາ ເຄືອມັນຈະອອກມາເທ ຕົວນີ້ ຈະອອກຢູ່ສອງເຄືອສາມເຄືອພຸ້ນແຫຼະ. ນີ້ມັນຍາວພຸ້ນແຫຼະແຖວນີ້ ໂປກເຂົ້າໄປໂລດແຫຼະ ອວບເດີແຖວນີ້ ມັນເຄືອອວບ ເຄືອອວບເຄືອງາມແໝ ບິກຊັນ. ນີ້ເຫັນບໍ່ ເຄືອນ້ອຍມັນກຳລັງຊິອອກແລ້ວນີ້ ນີ້ແຫຼະເຄືອທີ່ມັນຈະອອກໝາກນະ ມັນແຕກ. ປາດ ຄຸມນີ້ຄືມາຫຼາຍເຄືອແທ້ ໂພດດອກ. ຫຼາຍເຄືອໂພດ ຢ່າມັນກະເທີນໄດ້ຈົ່ງເລີຍ. ນັ້ນແຫຼະພີ່ນ້ອງ ຫາຄວາມຮູ້ເອງໃໝ່ໆ ເບິ່ງກັນໄປເນາະ. ສ່ຳນີ້ກໍຕັດມັນໂລດ ໄດ້ຄືກັນ ນີ້ ສ່ຳນີ້ກໍໄດ້ ຕັດໄປ ນີ້ ຕັດໃຫ້ແຕກເຄືອໃໝ່ໄປເລີຍ ແລ້ວກໍຍັງຊິມາລຳໃໝ່ອີກພີ່ນ້ອງເອີຍ ຕົວໃດທີ່ມັນຍັງນ້ອຍ. ຕັດໄປເລີຍ ຕົວນ້ອຍກໍຕັດໄດ້. ນີ້ ຕັດໄປ. ກະເທີນກໍຕັດໃຫ້ມັນເປັນເຄືອໃໝ່ຊະ. ນີ້ແຫຼະພີ່ນ້ອງ ຂອບຄຸນຫຼາຍໆທີ່ມາຮັບຊົມເນາະ ປະສົບການໃໝ່ໆເນາະ ປະສົບການໃໝ່ໆ ວິທີການປູກກະເສດຕະກອນ. ແຕ່ວ່າຄັນມັນອັນນັ້ນ ປີໜ້າເຮົາຈະປູກແບບຮ່ອງ ຮ່ອງສອງຂ້າງຫັ້ນເດ້ພີ່ນ້ອງ ແລ້ວເຮົາຈະເອົານ້ຳເຂົ້າຮ່ອງເລີຍ. ປີນີ້ຄິດຜິດ ປີນີ້ກະຢ່າມັນ ຫາປະສົບການ.